ແຫ້ວຜ່ານແກ້ວທຳງານແລ້ວທຸກຄົນ. ເປັນໄປຈັ່ງໃດຮອຍມັນນະ? ຮອຍມັນກໍອ້າເດ້ ຮອຍມັນກໍໄດ້. ອ້າບໍ່? ຄັນຮອຍອ້າໆ ເຊໄປເຊມານະແມ່ນ. ນາຍພານໃຫຍ່ທັບກຽມໄປໄລ່ໝູແລ້ວນີ້ກະ ແຕ່ຍັງໄປບໍ່ໄດ້ເນາະ ຝົນຕົກ. ໂອ້ ນີ້ບໍ່ເຫັນໄມ້ ໂນ່ນຄັບ ຫ້າມໄປ ບັກນີ້ບໍ່ ບັກນີ້ແດງ ສູ້ບໍ່ໄປນຳເລີຍ ຈະໄປບໍ່ຈັກ ເອົາມາລອງ ຂົ້ວສຸກກ່ອນພຸ້ນນີ້. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບສູ່ຊ່ອງວ່າຫາມານາເກົ່າທຸກຄົນເອີຍ. ສະບາຍດີຍາມເຊົ້າທຸກຄົນ. ປູ້ ມື້ນີ້ໄດ້ຍິນຂ່າວດີແລ້ວທຸກຄົນເອີຍ ມີສອງຂ່າວ ຂ່າວດີກັບຂ່າວຮ້າຍທຸກຄົນເອີຍ. ຊິເວົ້າຂ່າວດີທຸກຄົນໄດ້ຟັງ. ຂ່າວດີກໍຄື ແຫ້ວຜ່ານແກ້ວທຳງານແລ້ວທຸກຄົນ. ເພິ່ນໂທມາວ່າ ໝູປ່າຖືກແຫ້ວແລ້ວ ຖືກກັບດັກໝູແລ້ວຄົນເອີຍ. ປໍ ດີໃຈຂະໜາດນັ້ນກໍໄດ້ ຈັ່ງໃດວະ ມາດ່ວນເພິ່ນວ່າ ຂາດໄປແລ້ວ. ໂອ້ໂຫ ຂ່າວທີສອງເບິດເລີຍທຸກຄົນເອີຍ. ຂ່າວທີສອງ ໄດ້ຍິນຂ່າວວ່າຂາດໄປ ຂ່າວຮ້າຍຄືມັນຂາດທຸກຄົນເອີຍ. ເພິ່ນກໍເລີຍລວມໂຕກັນມື້ນີ້ນະ ລວມໂຕກັນໄປນັ້ນເລີຍ ໄລ່ເລີຍຄົນ ໂຫ່ເລີຍນະ. ວ່າແລ້ວກະ ຝົນກໍຕົກຢູ່ດຽວນີ້ ຝົນຕົກຍິບໆຢູ່ ຈັກຊິເປັນແນວໃດພຸ້ນແຫຼະ. ຈັ່ງໃດກະເຮົາໄປລວມໂຕກັນຢູ່ແຖວພຸ້ນແຫຼະ ເຮືອນພານແກ້ວພຸ້ນແຫຼະຄົນເອີຍ. ຈັກຊິມີນາຍພານຈັກໃຜແດ່ຍັງບໍ່ຈັກທຸກຄົນເອີຍ. ແຕ່ກໍລໍລຸ້ນນຳກັນທຸກຄົນເອີຍ ໝານບໍ່ໝານມື້ນີ້ກະ ໄປ ອອກເດີນທາງກັນເລີຍທຸກຄົນເອີຍ. ຝົນຕົກຮຳແລ້ວທຸກຄົນເອີຍ. ໂອ້ ມື້ນີ້ຝົນກໍດີຂະໜາດ ມື້ນີ້ພາຍຸປັບພາຍຸເຂົ້າພໍດີທຸກຄົນເອີຍ. ຝົນຕົກກະແຂ່ງນ້ຳແກ່ງກະລອຍມື້ນີ້ທຸກຄົນເອີຍ. ຕອນນີ້ເຮົາຊິໄປຖ້ານາຍພານແກ້ວຢູ່ແຕ່ນາເພິ່ນ ເພິ່ນບອກໃຫ້ໄປຖ້າເພິ່ນຢູ່ນາ. ພໍດີມາຮອດ ມາພ້ອມພໍດີພໍ່ບ້ານດອງເລີຍ ກຳລັງນຳມາ. ຫົນທາງຝົນຫາກໍຕົກຢາໂທນ ມັນລະຍາກແດ່ ມື່ນ. ແລ້ວພໍ່ບ້ານເພິ່ນຊ່ຽວຊານໃນການໄປທາງຍາກ. ໂອເຄ ບໍ່ຄາເນາະເຈົ້າເນາະ. ບໍ່ຄາແລ້ວ ເຮົາຮູ້ແຕ່ ເຮົາຮູ້ແລ້ວ. ໂອ້ ຮູ້ຈັກແລ້ວເນາະ. ລົງກ່ອນ ເຈົ້າໄປກ່ອນບັດນີ້ນະ. ຮະ? ເຈົ້າໄປກ່ອນ. ໂອເຄ ໄປເລີຍ ໄປ ເດີນທາງຕໍ່ທຸກຄົນເອີຍ. ຖ້າພານແກ້ວຢູ່ແຕ່ນາເພິ່ນພຸ້ນແຫຼະ ເພິ່ນບອກໃຫ້ໄປຖ້າຢູ່ນາວ່າ. ທີແລກວ່າຈະໄປຫາເພິ່ນຢູ່ເຮືອນລະ ບອກໄປຖ້າຢູ່ນາເລີຍວ່າ ເພິ່ນໄປຊື້ເຄື່ອງຈັກໜ້ອຍວ່າ. ຕອນນີ້ເຮົາມາຮອດແລ້ວທຸກຄົນເອີຍ ມາຮອດໄຮ່ນາຍພານແກ້ວແລ້ວ. ເຮົາຈະປະລົດໄວ້ນີ້ກ່ອນ ແຕ່ຊິຍ່າງໄປເບິ່ງໃນໄຮ່ກ່ອນ ວ່າມີໃຜແດ່ຢູ່ຖຽງນາ. ໜ້າຈະລູກສາວເພິ່ນກັບລູກເຂີຍຢູ່ເບິ່ງຊົງນີ້. ໄປ ໄຂປະຕູພໍ່ບ້ານ. ໄຂຊ່ຳນີ້ພໍແລ້ວ. ເອີ ເອົາພຸ້ນລອດໄດ້ຢ່ານະ. ອຸ້ຍ ລູກສາວເພິ່ນບໍ່ໄດ້ຢູ່ນີ້ເນາະ. ບໍ່. ເຈົ້າວ່າເຫັນຮອຍໝູນະ? ເອີ. ມັນຂາດແຫ້ວພານແກ້ວໄປໄດ໋. ເອີ ມັນເຫົ່າດົງນັ້ນ. ເອີ ທາງລົດຕາໂຕນນັ້ນແຫຼະ. ເປັນໄປຈັ່ງໃດຮອຍມັນນະ? ຮອຍມັນກໍອ້າເດ້ ຮອຍມັນກໍໄດ້. ອ້າບໍ່? ຄັນຮອຍອ້າໆ ເຊໄປເຊມານະແມ່ນແຫຼະ. ເອີ ມີອາການຮອຍໃໝ່ໆໂລດຮອຍເນາະ. ໂອເຄເລີຍຄົນນີ້ ຖ້າພານແກ້ວມາກ່ອນ. ຈະເປັນໄດ້ນາຍພານເພິ່ນກໍໄດ້. ພານແກ້ວມາຮອດແລ້ວ ເປັນໄດ້ຄືນານມາແທ້? ຍ່າງມາ. ສະບາຍດີທຸກຄົນ. ຍ່າງມາ. ເອີ ລົດເດ້ຊັ້ນ? ພໍດີຂີ່ລົດໄຖນຳເຂົາ ບໍ່ໄດ້ຍ່າງ. ໂອ້ ສະພໍແລ້ວນະ ຮອດ ມາຮອດເພິ່ນ ມາເພິ່ນກໍນອນເຝົ້າ ຢ້ານຫຼົງກັນກັບເຈົ້າຂອງເພິ່ນກໍໄດ້. ມາພໍ້ກັບທີມງານຈ້ຳແຈ່ວອີກແລ້ວເນາະ. ຈ້ຳແຈ່ວອີກແລ້ວມື້ນີ້ ບໍ່ໄດ້ຈ້ຳໄດ້ມື້ນີ້ໄດ໋. ຝົນບໍ່ຕົກໃຊ່ເນາະ. ຂໍໝູຂຽວມານຳມື້ນີ້ນະ. ເອີ ບໍ່ເປັນຫຍັງ ບໍ່ໄດ້ຈ້ຳ ໄດ້ໝູຕະຫຼາດມາອີກ. ເອີ ເພາະມັນດອງກັບໝານໝູຕະຫຼາດອີກມື້ນີ້. ໂອ້ຍ ບໍ່ມີທາງທີ່ໄດ້ຈ້ຳແຈ່ວມື້ນີ້ນະ. ເອີ ເອີ ແຕ່ ເວົ້າບໍ່ໄດ້ເດ້ ບໍ່ແນ່ບໍ່ນອນໄດ້ເລື່ອງນີ້ນະ. ກ້ອມນີ້ທີມງານເພິ່ນວ່າເຫັນຮອຍແລ້ວວ່າ ເຫັນຮອຍແລ້ວ ຄຸກເຂົ່າໄປ ໜ້າຈະໂຕຂາດແຫ້ວເຈົ້າຫັ້ນແຫຼະ ບາງຊ່ວງນີ້. ຢ້ານຊິວ ຢ້ານແມ່ນ. ນີ້ຖ້າຝົນເຊົາກ່ອນເນາະ. ເອີ ຄ່ອຍໄປເລາະເບິ່ງ ຖ້າທີມງານມາຄົບຊະກ່ອນ. ແຕ່ເຫິງເຕີບແລ້ວບໍ່ໄດ້ພົບກັນເນາະ. ດົນເຕີບແລ້ວ. ພົບກັນເທື່ອນີ້. ເອີ ປ່ຽນໃໝ່ ປ່ຽນໃໝ່ເລີຍໆນະ. ຮອບນີ້ໃຫ້ມັນບໍ່ຄືເກົ່າແລ້ວ ຮອບນີ້ໄດ໋. ໂຢ ຄັກກວ່າເກົ່າເດ້ບັດນີ້ໄດ໋. ແຕ່ປີກໍຍັງເປັນປີເກົ່າ ເດືອນກໍຍັງເປັນ ປີກໍປີໃໝ່ ແລ້ວກໍເດືອນກໍເດືອນໃໝ່. ໃຫ້ມັນໝານກວ່າເກົ່າເດ້ບັດນີ້. ວົນວຽນໄປເລື້ອຍ. ອ້າວ ຖືວ່າຍັງຕິດຢູ່ຖຽງນານາຍພານແກ້ວຄົນເດ້ ຍັງໄປໃສບໍ່ໄດ້ ຝົນຕົກພາຍຸເຂົ້າມື້ນີ້ນະ. ນາຍພານແກ້ວເພິ່ນກຳລັງໄປເບິ່ງແຫ້ວທີ່ເພິ່ນວ່າໜ້າຈະ ຍັງວ່າໜ້າຈະຢູ່ເດ້ ໜ້າຈະຖືກແຫ້ວ ແລະ ແຫ້ວຂາດວ່າ. ຄັນຍັງບໍ່ໝັ້ນໃຈເທື່ອວ່າ. ແຕ່ທີ່ແນ່ໆ ແຕ່ເຂົາເຫັນຮອຍໝູອອກມາຈາກອັນເຊິງແຫ້ວລາວວ່າ ຮອຍມັນອອກມາແລ້ວກໍລົ້ມ ເຫັນຮອຍໝົງຫົວເຂົ່າຫຍັງມັນເຈືອກໄປຫັ້ນນະ. ກຳລັງວ່າຊິໄປເບິ່ງແລ້ວວ່າຈຸດທີ່ມັນອັນອອກມາແລ້ວມັນເຈືອກມັນລົ້ມນະ ພັດຝົນຕົກກ່ອນ ກໍເລີຍໄປເບິ່ງບໍ່ໄດ້ຊ້ຳ. ໜ້າຈະຮອຍກໍລຶບແລ້ວແຫຼະ ຝົນຕົກແນວນີ້ນະ ຕົກເບິດມື້ ຕັ້ງແຕ່ມາຮອດຖຽງນາແລ້ວກໍຕົກເລີຍໆ ປະມານນີ້. ທາງທີມງານກໍຖ້າຢູ່ ທາງພໍ່ບ້ານດອງກໍສວດມົນແລ້ວ. ຈະເລີນພອນ ບັນທົມເລີຍຊິ ບັນທົມເລີຍເນາະ. ນອນຢູ່ກໍມີທາງທີມງານກັບຜູ້ນາຍພານໃຫຍ່ ຖ້າກຽມໄປໄລ່ໝູແລ້ວນີ້ກະ ແຕ່ຍັງໄປບໍ່ໄດ້ເນາະ ຝົນຕົກ. ເອົ້າ ຈັ່ງໃດກໍມີແຕ່ຖ້າເບິ່ງນາຍພານແກ້ວເພິ່ນມາແຕ່ໄປຢາມເບິ່ງແຫ້ວແລ້ວ ເພິ່ນຈະມີຄຳຕອບຈັ່ງໃດ ຖ້າລຸ້ນນຳກັນ. ນາຍພານແກ້ວເພິ່ນກໍມາແລ້ວ ມາແຕ່ໄປຢາມແຫ້ວ. ບໍ່ໄດ້ວິສັງບໍ່? ບໍ່ມີວີ່ແວວ ບໍ່ມີວີ່ແວວ ບໍ່ມີວີ່ແວວ. ອ້າວ ໂອ້ຍ ຍັງດີ ຍັງດີ ຍັງດີເນາະ. ເອີ ໂອ້ຍ ຈອບໄປວ່າ ໄປຈອບໄປຢາບມາ. ໂອ້ ຍັງດີແຕ່ເຮົາເອົາມາແຕ່ບ້ານ ຍັງດີຍັງໝານຢູ່ ໝານໝູທຸກຄົນເດ້ ໝານໝູບ້ານ. ນີ້ ພໍ່ບ້ານເພິ່ນຈັດມາເລີຍໂລໜຶ່ງທຸກຄົນເດ້ ມື້ນີ້ ໂລໜຶ່ງ ມື້ນີ້ພາກັນມາເຮັດລາບກິນ ລາບໝູບ້ານ. ພະຍາກອນອາກາດຄືຝົນມັນຕົກເດ້ ເຮົາກໍ ເອີ ໄປຫາຫຍັງບໍ່ໄດ້ປຸບ ເຮົາກໍຊື້ມາ. ຮູ້ຈັກເນາະ. ໂອ້ ບໍ່ອົດໄດ້ມັນ ເພາະວ່າ ຖືວ່າເພິ່ນລອບຄອບໂດນເດ້ ແຕ່ເຮົາກໍລອບຄອບຄືກັນ ເຮົາກໍເດ້ ໝູຂຽວເຮົາກໍ ແຕ່ໝູຂຽວເຮົາໄວ້ຕຳມື້ໜ້າ ໝູຂຽວ ແຕ່ມື້ນີ້ເຮົາຊິເຮັດລາບໝູບ້ານຊະກ່ອນ ກ່ອນເດ້ ເຮັດລາບກິນນະ ກ່ອນຄຳວ່າຊິປີ້ງກິນກໍມັນຝົນຕົກ ມັນໄຟເຮົາມັນລຳບາກ ດັງໄຟຍາກແດ່ ມັນປຽກ ມີທີ່ຊອຍໆຊະກ່ອນ ເຮັດລາບກິນ ປັ້ນຕອນສວຍໆນີ້ກ່ອນເດ້. ຟັງເບິ່ງຕອນແລງໆ ຝົນຢາກໍຈະພາກັນໄປໂຮງໝູ ຄັນຝົນບໍ່ຢາກໍຄືວ່າແຫຼະ ນອນ ນອນ. ເມນູລາບໝູ 50,000 ຊ່ຳນີ້ກໍມີ ເອົາເພີ່ມທີມງານມາໃສ່. ນີ້ຊອຍໝູບ້ານໄປຊະກ່ອນທຸກຄົນເດ້ ແລ້ວໝູປ່າຈັ່ງວ່າກັນທີຫຼັງ. ເອີ ໝູປ່າພະນັງກອບແລ້ວ ໝູປ່າໜັງກອບ ໝູບ້ານໜັງບໍ່ກອບ ເພາະວ່າເຂົາ ກິນໜັງມັນຊະກ່ອນ. ເອົາຊ່ຳນີ້ເຈົ້າກັນນະ. ໂອ້ຍ ໄປໄຮ່ໄປສວນຢູ່ສະບາຍ. ຍັງຊິເອົາຢູ່. ຍັງຊິເອົາບໍ່ ຍັງຊິໄດ້ຫຼາຍກວ່ານີ້ເດ້. ການພັດທະນາໄມ່ຢຸດນິ່ງ ແໜ ນັ້ນນະເອີຍ. ລາບໂຊຂີມືຄັກກ່ອນພຸ້ນນີ້. ກິນເຂົ້ານຳກັນຊະກ່ອນໄດ໋. ກິນເຂົ້າກິນນ້ຳແລ້ວກໍຈະຄ່ອຍໄປ. ຫາກິນເຂົ້າເກົ່າບໍ່? ເອີ ໂອ້ຍ. ໂຊນນີ້ບໍ່ ພໍເຫັນຢູ່ໂຊນເຂົາບໍ່ສຸດຫຼາຍ ເຮັດໄປເຮັດກິນ ນີ້ ນັ້ນແຫຼະ. ຕີນເປີ້ນແລ້ວເພິ່ນຈະຂຶ້ນບໍ່ໄດ້ເດ້. ເຊີເບິ່ງເຊີ. ດຽວນີ້ມັນຍັງຢູ່ມຸ້ງຢູ່ ຢ້ານປຽກຝົນ. ພຸ້ນຝົນເຊົາ. ຢ່າຟ້າວເມືອໄດ໋. ຢ່າຟ້າວໄດ໋. ເສຍໃຈໄດ໋ມື້ໃດ ເຮົາຍິງໝູເທົ່າໃດມື້ນີ້ໄດ໋. ເຮົາຝັນດີເທົ່າໃດມື້ນີ້ໄດ໋. ນັ້ນນະເວີຍ. ຝັນດີແຕ່ມື້ພໍ່ບ້ານດອງເພິ່ນໂທຫາພຸ້ນ. ໄປບໍ່ວະ? ກິນຊີ້ນຢູ່ເນາະ. ຝັນກໍເປັນຈິງອີ່ຫຼີ ໄດ້ກິນຊີ້ນແລ້ວ. ໝູພັດມີສອງທາງ ຊ້ຳບາດນີ້ໝູນະ. ສອງທາງ. ເຮຫົວໝູເຮົາຊ່ຳນີ້ກໍມີອີກສອງສາມໂຕ. ຫັ້ນ. ໝູນີ້ເຂົາໄຫຼມາໃໝ່ ບໍ່ເຫັນມາ. ໂນ່ນຄັບ ໂທຫ້າມໄປຫັ້ນ. ຂ້ອຍເວົ້າຢູ່ ເຮົາໜີຢູ່ແລ້ວ ໜີແລ້ວ ມັນວ່ານີ້ແຕ່ໆຢູ່ ມັນເຮັດແຖວນີ້ນະ. ເອີ ມັນກິນໄຮ່ແຕ່ນີ້ຊິເວົ້າບໍ່ກັບໄຮ່ອັນກະລະເນາະ. ແມ່ນຫຍັງກໍໄດ້. ມາຊ່ອຍສະຫຼາບນີ້. ວ່າຈະເອົາຫຍັງໄປໂອນນະ. ອອກດອກອອກຜົນໄດ້. ເອົາຫຍ້າຄວາຍອ້ວນມາຊອຍໃສ່ຊີ້ນໝູນີ້ບໍ່? ໄຫວມາແລ້ວພໍ່. ໄຟເຮົາມອດແລ້ວ. ນີ້ ບັກແດງໆ ບັກນີ້ ໄປ ຊື້ບັກນີ້ ບັກແດງມາເຮົາ. ແດງ ບັກແດງນີ້ ໂອ້ຍ ມັນເຮົາກອງຫຼາຍແລ້ວດອຍ ເຮັດແລ່ນນຳຫຍັງ. ນາຍພານໃຫຍ່ເນາະ. ເສຍດາຍບໍ່ຄຳລາ ໝູ່ເຮງຕາຍແລ້ວນະ ເຈົ້າຝືນ ເສຍດາຍ. ຍັງບັກມຸ້ມ ນີ້ ຊິຫົວສີໄຄນີ້ ຊອຍຫົວສີໄຄໃສ່ນຳຄົນເດ້. ນີ້ເພາະວ່າ ນີ້ ນີ້ ມາເລີຍ ໃສ່ ຄວັນມາແລ້ວຄົນເດ້. ເອີ ກໍແມ່ນລະ ໜ້າໝູກໍລອງເບິ່ງເລີຍ. ອັນນີ້ຫອມ ຫອມເປຄົນນີ້. ໂຕບໍ່ຮູ້ວ່າ ໂຕບໍ່ໄປນຳນີ້ຈະບໍ່ຮູ້ຈັກ ເອົາມາລອງ. ເດ້ ໂຕບັກລຶກ. ນີ້ ຂົ້ວໃສ່ໝໍ້ໃຫຍ່ນີ້ຄົນນີ້ ມັນຄ່ອຍສູ່ທາງຄົນນີ້. ນີ້ ຂົ້ວເນື້ອໝູມັນສຸກສາກ່ອນ. ເອົາເນາະ ເອົາຂີ້ເດ້ ຝັງເນາະ ເວົ້າ ເອົາຂີ້. ນີ້ສ່ວນແປ້ງນົວ ແປ້ງນົວນີ້ກະໃສ່ພ້ອມເດ້ນີ້ ມັນຂົ້ວມັນເຂົ້າເນື້ອເຂົ້າໜັງແລ້ວຈັ່ງແຊບ. ໃສ່ຊິຫຼາຍນີ້ ໃສ່ຫຼາຍແຊບຫຼາຍ. ທ່ານມັກ ທ່ານພາມັກກໍໄດ້ໃສ່ແປ້ງນົວຫຼາຍເລີຍ. ບໍ່ ບໍ່ ພໍ່ເງິນ ຮະ ເຮົາບໍ່ຢາກຫົວລ້ານນະ. ບໍ່ ເກືອໄດ້ນີ້ໄດ໋. ເກືອບໍ່? ເອີ ໃສ່ເກືອແລ້ວລະ. ໝົດເດືອນ ໝົດເດືອນນີ້. ຈວດ ຂົ້ວສຸກກ່ອນຄົນນີ້. ມື້ນີ້ມາບໍ່ແຫ້ງເລີຍ. ເອົານັ້ນ ເອົາເລີຍ ສົດບົດເລີຍ. ໂອເຄໄດ້ເບິ່ງຊົງ ຄວັນຂະໜາດຄົນນີ້ ມັນຟືນປຽກ ຟືນຊຸ່ມນີ້. ໂອເຄເດ້ທາງນີ້. ໜ້າຈະໂອເຄແລ້ວນີ້. ອ້າວ ໂອເຄແລ້ວພໍ ບໍ່ຕ້ອງເອົາສຸກຫຼາຍນະ. ໂອ້ໂຫ ໄດ້ຍິນ ເຂົ້າຂົ້ວ ເຂົ້າຂົ້ວ ເນາະ ຫອມກ່ອນ. ໂອເຄບໍ່? ເຂົ້າຂົ້ວໃສມີ? ໂຕບໍ່ໄດ້ຖືມາບໍ່? ບໍ່ ບໍ່ມີ ຄິດວ່າມີກໍແລ້ວກັນ. ຄິດວ່າມີ ມັນບໍ່ທັນ. ໂອ້ ມີ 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 ມີບໍ່? ມີ. ໂອ້ ມາ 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 ຍ່າງດອກ ຢູ່ຖຽງນີ້ນະ. ປາແດກເດ້. ປາແດກບໍ່ເຊີ. ເອີ ເພິ່ນບໍ່ໃສ່ປາແດກບັດນີ້. ວ່າດຽວລາບຊີ້ນໝູໃສ່ປາແດກຊິ. ນີ້ ນີ້ ເດ ພໍ ໂອ້ ພໍແຕ່ມັນມີ ພໍແຕ່ໄດ້ເຊື້ອມັນເນາະ. ເອີ ໂອເຄ ບໍ່ ເຂົາມີນີ້ ຄວັດອີກໜ້ອຍໜຶ່ງ ເຮັດ ເດີ ນີ້ ໂອເຄເລີຍ. ສຽງປຸ້ງ ປຸ້ງ ປຸ້ງ. ເອີ ໂອເຄ ເວລາເຄາະແລ້ວມັນມາອີກບໍ່? ມາ ມັນມາອີກເດ້ ປຸ້ງມັນມາ. ອໍ ຄວັນຕວດເລີຍ. ເອົາຄວາມຮ້ອນໄດ້ບໍ່? ໂອ້ ເອົານີ້ໆ ມັນເຂົ້າເນື້ອເຂົ້າໃນດີນະ. ອາດຈະໂທດເນາະ ອາດຈະທວນໂລດ. ໂອເຄຕິ ຊ່ຳນີ້. ໂອເຄ ຊີມເບິ່ງກ່ອນ ຊີມເບິ່ງ. ໂອເຄ ເຮົາວ່າບໍ່ຊີມນະ ເຮົາບໍ່ໄດ້ເຮົາເລີຍ. ຊີມກ່ອນ ຊີມກໍຊີມຫຼາຍທັນໄດ໋. ເບິດແຊບຢູ່ນີ້ເຮີ້ຍ. ນີ້ ເອົາ ຮຽບຮ້ອຍບັດນີ້. ຍັງຂາດມະນາວ ມະນາວ. ເລີຍ ມະນາວໃຜມີ? ມີບໍ່? ບໍ່ມີລະ. ອໍ ກິນຢູ່ເນາະ. ໂຢໆໆ ເບົາໆ ເບົາໆ ມັນເຮັດເສຂອງນະ. ບໍ່ເປັນຫຍັງ ບໍ່ເປັນຫຍັງບໍ່? ໃນຕາລາງມີສີ່ໂຕເລີຍ. ໂອ້ຍ ນີ້ເຫັນບໍ່ ຂອງແທ້ ໄດ້ບໍ່ນະ? ມີ ປາປີ້ງ ມີຫຍັງຄັບທຸກຄົນ? ນີ້ ມີມະນາວ. ປາປີ້ງໄດ້ນີ້ເດ້. ບໍ່ແມ່ນ ນີ້ປາແຮນ ປາແຄນນີ້. ປາແຄນບໍ່? ປາປີ້ງມາແຕ່ບ້ານພຸ້ນເດ້. ນີ້ ລາບຊີ້ນໝູເຮົາ ໂອ້ ສີມືເຮົາເອງ ແຊບແນ່ນອນພຸ້ນນີ້. ຜັກກາດເຮົານີ້ແຫຼະ ຜັກກາດເຮົາກໍໄດ້ຍອດ. ຍຳໝາກຖົ່ວ ຖົ່ວຫຍັງກໍລືມແລ້ວ ໝາກຖົ່ວ ຍຳໝາກຖົ່ວທຸກຄົນເດ້. ກິນກັບລາບໝູ ແຊບໆ ຄົນນີ້. ມາໆ ກິນເຂົ້າງ່າຍກັນແຊບນີ້ ກັບທີມງານ ຄົບໜ້າຄົບຕາມື້ນີ້. ມາເດີ. ກັບພໍ່ບ້ານ ໄດ້ກິນຍ້ອນພໍ່ບ້ານອີກຄືເກົ່າທຸກຄົນເດ້. ເພິ່ນຈັດໃຫ້ ເປັນແຕ່ຈະເພີ່ມມາດູ ໝູຂາວ ໝູພັນ. ຫຍັງ ແຕ່ມາເຫຼືອສອງຄົນເຮົາ ຢູ່ກັບພໍ່ບ້ານ. ເບິດອົກ ມັນແຈ້ງແລ້ວ. ກິນເລີຍ. ຮະ ເຢັນ ຂະໝິ່ນເຢັນ. ລູກປາກັບມັນຄັກເລີຍ. ອັນນີ້ຄືໂທງັນ ທຸກຄົນ ໝາກມັນຍັງທັນເປັນ ເອົາຍອດມາກິນຖ້າ. ເປັນໝາກຈັ່ງມາໃໝ່. ພໍດີເພິ່ນມາລອບໜ້າໄດ້ກິນໝາກມັນ. ເພິ່ນມາລອບນີ້ລະກິນຍອດມັນ ຍອດມັນກໍແຊບເດ້ ເທົ່າທຽບກັນກັບໂຕຟັກມັນພຸ້ນແຫຼະ. ປາ ປາເມຍປີ້ງໃຫ້. ປາຊິຕອນບໍ່? ປາຊິຕອນໂຕນີ້ ຄືເຮົາໃສ່ຊ້ອນຢູ່ກາງນາ. ໂອ້ ສຸດຍອດ. ໂອ້ຍ ອົມຮອດເຈົ້າເນາະ. ເຂົ້າກ່ອນຈະໂຊ. ໂອ້ ເທົ່ານັ້ນແຫຼະ. ທັງລຸ່ມກໍພໍທັງລຸ່ມໝົດເລີຍ. ຍາດແກ້ວກັນບໍ່? ອ່ະ ຕອນນີ້ກິນເຂົ້າກິນນ້ຳອີ່ມແລ້ວຄົນນີ້. ອັນນີ້ສ່ວນເປັນປີ້ງອັນເນື້ອໝູທີ່ເຫຼືອໄວ້ທຸກຄົນເດ້ ເພື່ອຈະໄດ້ກິນມື້ແລງອີກ. ແກ້ມຫາຍມັນບໍ່? ໂອ້ ຫອມຂະໜາດຄົນນີ້. ໄລ່ມາ ໄລ່ມາ ຂະໜາດນັ້ນລະ. ຕອນນີ້ຍັງມີທີມງານອີກທີມໜຶ່ງກຳລັງໄລ່ໝູມາຢູ່ທຸກຄົນເດ້. ສ່ວນເຮົາຈະພາກັນລັດຢູ່ທາງພີ້ ແຕ່ນີ້ເພິ່ນຍັງໄລ່ຢູ່ ຍັງບໍ່ທັນເທື່ອ. ຖ້າໝູ ຈັກໜ້ອຍໝູມັນຈະຂ້າມມາພູກຳນີ້ແຫຼະ ທາງທີມເຮົາຊິໄປລັດອີກທຸກຄົນເດ້. ຕອນນີ້ໂທປະສານງານກັນຮຽບຮ້ອຍແລ້ວ. ປານນີ້ເລີຍ. ຮະ ຕອນນີ້ກໍທາງທີມງານກໍແຍກຍ້າຍກັນເມືອແຫຼະຄົນເອີຍ ເພາະຝົນຕົກບໍ່ເຊົາຈົນເທົ່າຄ່ຳທຸກຄົນເອີຍ. ຕອນນີ້ໃກ້ຊິຄ່ຳແລ້ວ ປະມານ 5 ໂມງປາຍແລ້ວດຽວນີ້ນະ. ທາງທີມງານກໍເລີຍແຍກຍ້າຍກັນເມືອທຸກຄົນເອີຍ ກໍເລີຍບໍ່ໄດ້ລັດໝູຊ້ຳ. ຕອນນີ້ນະ ໝູທີ່ຂາດແຫ້ວຫັ້ນ ມັນເລີ່ມໃກ້ຊິເຂົ້າມາໃກ້ແລ້ວ. ໝ່ອງທີມງານເຮົາຊິໄປລັດທຸກຄົນນີ້ ເພິ່ນໂທມາວ່າໃກ້ຊິຮອດແລ້ວໄດ໋ວ່າ ແຕ່ກໍຊິໄດ້ຄ່ຳກ່ອນເພິ່ນຈະໄດ້ໂຈະວ່າ ໜ້າຈະເປັນມື້ອື່ນທຸກຄົນນີ້ ວ່າໄດ້ລັດອີກ ແຫ້ວທີ່ມັນຂາດ ໝູທີ່ຂາດແຫ້ວມາທຸກຄົນນີ້. ກ່ອນນີ້ທາງທີມງານເພິ່ນໂທມາວ່າສອງສາມເທື່ອຕໍ່ກັບໝາແລ້ວ ຫາບໍ່ທັນມັນວ່າ ເວລາມັນຊິຄ່ຳແລ້ວກໍເລີຍຊິພາກັນຍົກເລີກ ໜ້າຈະມື້ອື່ນທຸກຄົນເດ້. ອັນນີ້ທາງທີມງານເຮົາກໍກັບໄປແລ້ວ ມື້ອື່ນນີ້ຄ່ອຍມາພົບກັນໃໝ່ ຈະຄ່ອຍມາລັດໃໝ່ທຸກຄົນເດ້. ຟ້າຝົນບໍ່ອຳນວຍແດ່ກັບມື້ນີ້ ກໍເລີຍມາຫາລັດແລງກັບມັນນະ ລັດເບິ່ງອັນກົກກະບົກ ທານແກ້ວໄວ້ໃສ່ ບາງເທື່ອມີກະໄນກະແຕມາກິນ ພໍໄດ້ແນວກິນແລງທຸກຄົນເດ້. ຟັງສຽງນົກ ນົກກະໂຕງຢູ່ປາຍ ປາຍກະບົກພຸ້ນ ລົນປຸກປັກປັກຢູ່ ປາກກະບົກຫຼາຍຂະໜາດພຸ້ນ ແຕ່ກະໄນກະແຕບໍ່ເຂົ້າກິນເດີ. ກົກພຸ້ນຫຼາຍເຕີບຢູ່ນະ. ຍິນສຽງໄກ່ຂັນຢູ່ຟາກປ່າຕອນນັ້ນ. ມື້ອື່ນຕອນເຊົ້າຈັ່ງຄ່ອຍໄປລັດເຊົ້າເໝາະເລີຍ ເພາະຕອນແລງນີ້ມັນກຳລັງຈະຂຶ້ນຄອນພຸ້ນນີ້. ຄັນຈະໄປກວນມັນ ມັນໄປໄກ. ມື້ຕອນເຊົ້າກໍໄປລັດຕອນເຊົ້າ ໃຫ້ມັນລັດເບິ່ງກະໄນກະແຕນີ້ ມາກິນໝາກກະບົກເນາະ. ບໍ່ເຫັນໂດນເດ້ ບໍ່ເຫັນມາເລີຍ. ກັບກ່ອນຄົນເດີ. ວ່າຊິມີກະໄນກະແຕ ເຂົາກິນໝາກກະບົກ ບໍ່ມີທຸກຄົນເອີຍ ບໍ່ເຂົ້າ. ເຫັນພານແກ້ວວ່າມີກະໄນກະແຕເຂົາກິນຢູ່ ເຂົາເບິ່ງບໍ່ເຂົ້າທຸກຄົນເອີຍ. ມີແຕ່ສຽງນົກກະໂຕ່ງຮ້ອງກົກກົກກົກ. ໄປ ກັບຖຽງນາກ່ອນ. ພານແກ້ວເພິ່ນມາບໍ່ ພານແກ້ວເພິ່ນຊິກັບເມືອບ້ານແດ່ມື້ນີ້ ເພາະວ່າລູກພານແກ້ວບໍ່ສະບາຍແດ່ ລູກສາວຫຼ້າເພິ່ນເປັນຫວັດເປັນໄອແຫຼະ ອັນນີ້ ກໍເລີຍເພິ່ນເມືອກ່ອນ ມື້ອື່ນພຸ້ນແຫຼະ ຈະຄ່ອຍມາພົບກັນໃໝ່. ລັດໝູທີ່ຄານແຫ້ວນະທຸກຄົນ ຕອນນີ້ຍັງນຳຍັງບໍ່ໄດ້ຢູ່. ໜຶ້ງເຂົ້າກິນເຂົ້າແລງກ່ອນຄົນເອີຍ ກຳລັງຂຶ້ນອາຍ. ພານແກ້ວເມືອແລ້ວ ພານແກ້ວກະ ລູກສາວເພິ່ນບໍ່ສະບາຍ ກໍເລີຍໄດ້ກັບກ່ອນຄົນເອີຍ. ບາງເທື່ອ ໜ້າຈະບາງເທື່ອໄດ້ພາລູກໄປໂຮງໝໍ ຖ້າແມ່ນອັນໄອບໍ່ເຊົາກໍໜ້າຈະປອດຂຶ້ນ ກໍເລີຍເພິ່ນເມືອກ່ອນ. ມື້ຕອນເຊົ້າຄັນລູກເພິ່ນດີກະຈະຄ່ອຍມາພົບກັນໃໝ່ຄົນນະ. ຖ້າລູກເພິ່ນຍັງບໍ່ດີກະຍັງຊິໄດ້ໄປຫາໝໍຕໍ່ ກະເຮົາກັບພໍ່ອັນດອງກະຊິໄດ້ໄປຕໍ່ຄືເກົ່າຄົນເອີຍ. ພຸ້ນແຫຼະ ຂຶ້ນດ່ານພຸ້ນແຫຼະ ແຕ່ມື້ນີ້ມັນຄ່ຳແລ້ວ ກໍເລີຍພັກນອນຢູ່ຖຽງນາພານແກ້ວຄົນນະ. ມື້ອື່ນພຸ້ນແຫຼະ ຈະຄ່ອຍວ່າກັນໃໝ່ ຊິວາງແຜນຫຍັງກັນຕໍ່ກະ ອຸ່ນປີ້ງກັນບາດນີ້. ປີ້ງນີ້ອຸ່ນໄດ້ບໍ່ສວຍ ຍັງບໍ່ສຸກຄັກປານໃດ. ບາດນີ້ປີ້ງສຸກເລີຍບາດນີ້ ເພາະວ່າແນວກິນອາຫານແລງເຮົານີ້ແຫຼະ. ປີ້ງຊີ້ນໝູເຫຼືອມື້ເວັນນີ້ ກັບຕຳແຈ່ວຈ້ຳນີ້ກະໂອເຄລະ ສອງຄົນກັບພໍ່ວັນດອງ ພໍດີອີ່ມໂລດນີ້. ໂອ້ຍ ຈວດເລີຍ. ໂອ້ ແຊບໆ ຕ້ອງຈັ່ງຊີ້. ອາຫານແລງເຮົາທຸກຄົນນີ້ ນີ້ ຕຳແຈ່ວກັບປີ້ງຊີ້ນໝູ ແນວກິນອາຫານແລງເຮົາມື້ນີ້ ອາຫານຍັງດີຢູ່ ແຕ່ກໍຍັງບໍ່ຫວິດຈ້ຳແຈ່ວຄົນນີ້. ປີ້ງຊີ້ນໝູຕ້ອງຈ້ຳແຈ່ວມັນຈັ່ງແຊບນະ. ມາ ກິນເຂົ້າແລງນຳກັນຄົນນີ້ ແຊບຄືເກົ່າມື້ນີ້. ອຸ້ຍ ນ້ຳຕົກເລີຍນີ້. ເບິດແລ້ວໝູບັດນີ້ ຍັງແຕ່ໝູຂຽວ. ເຂົາບໍ່ມາໃນພໍ່ໝູຂຽວມື້ນີ້.